ພື່ອເປັນການສົ່ງເສີມ ແລະ ເປັນກະບອກສຽງໃນການປະກອບສ່ວນ ເພື່ອຫຼຸດຜ່ອນການເກີດອຸບັດຕິເຫດ ແລະ ການສູນເສຍຊີວິດຂອງຜູ້ນຳໃຊ້ລົດນຳໃຊ້ຖະໜົນທົ່ວປະເທດ. ເວົ້າລວມເວົ້າສະເພາະກໍແມ່ນປະກອບສ່ວນຈັດຕັ້ງປະຕິບັດຍຸດທະສາດ ແລະ ແຜນນະໂຍບາຍຂອງພັກ ແລະ ລັດຂອງແຂວງຫຼວງນ້ຳທາ ໃນການສຸມໃສ່ການຫຼຸດຜ່ອນປາກົດການຫຍໍ້ທໍ້ຂອງສັງຄົມ, ໂດຍສະເພາະໃນດ້ານການປະຕິບັດກົດລະບຽບການຈະລາຈອນທາງບົກໃຫ້ມີຄວາມເຂັ້ມແຂງ ແລະ ສັກສິດ. ມາໃນວັນທີ 4 ເມສາ 2026 ນີ້ ຢູ່ທີ່ສວນສາທາລະນະແຂວງຫຼວງນ້ຳທາ ໄດ້ຈັດກິດຈະກຳງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປະຈຳປີ 2026 ໃນຫົວຂໍ້ ດື່ມຢ່າງມີສະຕິ ເມົາບໍ່ຂັບລົດ ໂດຍການເປັນປະທານຂອງທ່ານ ອະນຸສອນ ມະນີສຸກ ວ່າການຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ. ໃຫ້ກຽດເຂົ້າຮ່ວມໂດຍທ່ານ ພູນແກ້ວ ເລົ່າອິນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ທັງເປັນປະທານຄະນະກຳມະການດ້ານຄວາມປອດໄພທາງຫຼວງ, ມີກຳມະການປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າພະແນກ, ຮອງຫົວໜ້າພະແນກພາຍໃນແຂວງ, ສອງກຳລັງ ປກຊ, ປກສ, ພະນັກງານອົງການຈັດຕັ້ງທຸກຂັ້ນ, ແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງ ຕະຫຼອດຮອດນ້ອງນ້ອຍເຍົາວະຊົນ ແລະ ນັກຮຽນເຂົ້າຮ່ວມ. ທ່ານ ອະນຸສອນ ມະນີສຸກ ວ່າການຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ກ່າວວ່າ ການຈັດງານໃນມື້ນີ້ມັນໄດ້ຢັ້ງຢືນເຖິງຄວາມເປັນຫ່ວງເປັນໃຍ, ຄວາມເອົາໃຈໃສ່ ແລະ ຄວາມຮັບຜິດຊອບຂອງແຂວງ ກໍຄືທຸກພາກສ່ວນ ຕໍ່ວຽກງານຄວາມປອດໄພທາງຫຼວງ ແລະ ທັງເປັນການຈັດຕັ້ງປະຕິບັດກົດໝາຍວ່າດ້ວຍການຈະລາຈອນທາງບົກ, ຍຸດທະສາດແຫ່ງຊາດດ້ານຄວາມປອດໄພທາງຫຼວງ ແລະ ມະຕິຂອງອົງການສະຫະປະຊາຊາດ ກ່ຽວກັບການປັບປຸງຄວາມປອດໄພທາງຫຼວງໃນທົ່ວໂລກ ເພື່ອແນໃສ່ໂຄສະນາ, ສ້າງສະຕິ ແລະ ປຸກຈິດສຳນຶກໃຫ້ທຸກຊັ້ນຄົນທົ່ວສັງຄົມ ເຫັນໄດ້ໄພອັນຕະລາຍຂອງການລະເມີດກົດຈະລາຈອນ ແລະ ສາເຫດຫຼັກທີ່ພາໃຫ້ເກີດອຸບັດຕິເຫດຕົ້ນຕໍກໍແມ່ນພຶດຕິກຳຂອງນັກຂັບຂີ່ ເປັນຕົ້ນ ການລະເມີດກົດຈະລາຈອນ, ການດື່ມສິ່ງມຶນເມົາ, ເດັກບໍ່ທັນເຖິງເກນອາຍຸ, ບໍ່ມີໃບຂັບຂີ່, ພື້ນຖານໂຄງລ່າງຖະໜົນຫົນທາງບໍ່ໄດ້ມາດຕະຖານເຕັກນິກ, ພາຫະນະບໍ່ຖືກຕ້ອງຕາມເຕັກນິກ, ບໍ່ໄດ້ມາດຕະຖານ, ເກົ່າແກ່ຊຸດໂຊມ ແລະ ເພື່ອເປັນການປຸກຈິດສຳນຶກໃນການສະກັດກັ້ນ ແລະ ຫຼຸດຜ່ອນບັນຫາດັ່ງກ່າວ, ອົງການສະຫະປະຊາຊາດເປັນຜູ້ລິເລີ່ມຈັດງານສັບປະດາຄວາມປອດໄພທາງຫຼວງສາກົນຄັ້ງທີ 1 ປີ 2007 ເຊິ່ງແຕ່ລະປີກໍມີຫົວຂໍ້ ຫຼື ສະໂລແກນແຕກຕ່າງກັນໄປ. ສຳລັບການຈັດງານສັບປະດາຄວາມປອດໄພຄັ້ງນີ້ຢູ່ແຂວງຫຼວງນ້ຳທາເປັນຄັ້ງທີ 2 ແລະ ຂັ້ນສູນກາງເປັນຄັ້ງທີ 10 ເຊິ່ງລັດຖະບານກໍໄດ້ກຳນົດຍຸດທະສາດດ້ານຄວາມປອດໄພທາງຫຼວງຕາມຫ້າເສົາຄ້ຳ. ງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງໄດ້ຈັດຂຶ້ນໃນມື້ນີ້ ກໍແມ່ນເປັນການຈັດຕັ້ງປະຕິບັດຍຸດທະສາດດ້ານຄວາມປອດໄພທາງຫຼວງທີ່ນອນຢູ່ໃນເສົາຄ້ຳທີ 4 ພາຍໃຕ້ຄຳຂວັນ ດື່ມໃຫ້ມີສະຕິ, ເມົາບໍ່ຂັບລົດ ແລະ ຢູ່ໃນກົດໝາຍວ່າດ້ວຍການຈະລາຈອນທາງບົກສະບັບປັບປຸງ ທີ່ໄດ້ກຳນົດໃຫ້ຈັດສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງຂຶ້ນທຸກປີ ໃນອາທິດທຳອິດຂອງເດືອນເມສາຂອງທຸກໆປີກ່ອນບຸນປີໃໝ່ລາວ. ໂອກາດນີ້ທ່ານກໍໄດ້ຮຽກຮ້ອງມາຍັງທຸກພາກສ່ວນ, ທຸກຂະແໜງການ ແລະ ທົ່ວສັງຄົມຈົ່ງໄດ້ພ້ອມກັນຮ່ວມແຮງຮ່ວມໃຈປະຕິບັດກົດຈະລາຈອນຢ່າງເຂັ້ມງວດ ແລະ ໂຄສະນາປຸກຈິດສຳນຶກກ່ຽວກັບວຽກງານຄວາມປອດໄພທາງຫຼວງ ໃຫ້ທົ່ວສັງຄົມຮັບຮູ້ ເພື່ອກຳຈັດຫຼຸດຜ່ອນອຸບັດຕິເຫດທາງຫຼວງ ເພື່ອປົກປ້ອງຊີວິດ ແລະ ຊັບສິນຂອງປະຊາຊົນ ຂອງຊາດ ກໍຄືການປົກປ້ອງຜົນເສຍຫາຍທີ່ຈະເກີດຂຶ້ນກັບເຮົາເອງ ແລະ ໃຫ້ເອົາໃຈໃສ່ປະຕິບັດຢ່າງເຂັ້ມງວດ ເປັນຕົ້ນແມ່ນ ໃສ່ສາຍຮັດນິລະໄພເວລາຂັບຂີ່ລົດໃຫຍ່, ໃສ່ໝວກກັນກະທົບເວລາຂັບຂີ່ລົດຖີບ, ລົດຈັກ, ເມົາບໍ່ຂັບ, ຫຼຸດຜ່ອນຄວາມໄວ ແລະ ຫ້າມໃຊ້ໂທລະສັບເວລາຂັບລົດ. ຈາກນັ້ນ ທ່ານ ພູນແກ້ວ ເລົ່າອິນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ທັງເປັນປະທານຄະນະກຳມະການດ້ານຄວາມປອດໄພທາງຫຼວງ ໃຫ້ກຽດກ່າວເປີດພິທີ ແລະ ຮ່ວມກັນຕັດແຖບຜ້າເປີດການຍ່າງໄປຕາມທາງຫຼວງເຂດເທດສະບານແຂວງ ເພື່ອຮ່ວມໃຈກັນໂຄສະນາຫຼຸດຜ່ອນການເກີດອຸບັດຕິເຫດ ແລະ ການສູນເສຍຊີວິດຂອງຜູ້ນຳໃຊ້ລົດນຳໃຊ້ຖະໜົນຢ່າງມີສະຕິ. ຄືດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ການນຳໃຊ້ຍານພາຫະນະບົກຕາມທາງຫຼວງແມ່ນນັບມື້ນັບເພີ່ມຂຶ້ນຢ່າງກ້າວກະໂດດ. ຄຽງຄູ່ກັນນັ້ນ, ຈຳນວນອຸບັດຕິເຫດກໍມີທ່າອ່ຽງທີ່ເພີ່ມຂຶ້ນຢ່າງຫຼວງຫຼາຍ. ຊຶ່ງເຮັດໃຫ້ເກີດອຸບັດຕິເຫດ ມີຄົນບາດເຈັບ ເສຍຊີວິດຈຳນວນເພີ່ມຂຶ້ນເຊັ່ນດຽວກັນ. ລວມທັງຊັບສິນຂອງພໍ່ແມ່ປະຊາຊົນ ກໍຄືຂອງພາກລັດ ກໍເສຍຫາຍຢ່າງຫຼວງຫຼາຍໃນແຕ່ລະປີ. ດັ່ງທີ່ພວກເຮົາໄດ້ຮັບການລາຍງານຈາກຫົວໜ້າພະແນກໂຍທາທິການ ແລະ ຂົນສົ່ງໄປເມື່ອກີ້ນີ້, ເຫດການເຫຼົ່ານັ້ນມັນໄດ້ກາຍເປັນໜຶ່ງໃນປາກົດການຫຍໍ້ທໍ້ອັນໃຫຍ່ຫຼວງໃນສັງຄົມ, ເປັນເຫດສ້າງຄວາມເສຍຫາຍທີ່ໃຫຍ່ກົດໜ່ວງໃນການພັດທະນາເສດຖະກິດສັງຄົມ, ເປັນສິ່ງທ້າທາຍຕໍ່ການບໍລິຫານ, ການຄຸ້ມຄອງລັດ, ຄຸ້ມຄອງສັງຄົມຂອງພວກເຮົາ. ການຈັດງານໃນມື້ນີ້ໄດ້ຢັ້ງຢືນເຖິງຄວາມເປັນຫ່ວງເປັນໃຍ, ຄວາມເອົາໃຈໃສ່ ແລະ ຄວາມຮັບຜິດຊອບສູງຂອງແຂວງ ກໍຄືທຸກພາກສ່ວນຕໍ່ວຽກງານຄວາມປອດໄພທາງຫຼວງ, ທັງເປັນການຈັດຕັ້ງປະຕິບັດກົດໝາຍວ່າດ້ວຍການຈະລາຈອນທາງບົກ, ຍຸດທະສາດແຫ່ງຊາດດ້ານຄວາມປອດໄພຕາມທາງຫຼວງ. ກິດຈະກຳໃນຄັ້ງນີ້ແມ່ນລັດຖະບານໄດ້ກຳນົດເປັນຍຸດທະສາດກ່ຽວກັບມາດຕະການປ້ອງກັນຄວາມປອດໄພຕາມທາງຫຼວງ, ໂດຍມີຫ້າເສົາຄ້ຳ ຄື ເສົາຄ້ຳທີໜຶ່ງ ໂຄງລ່າງພື້ນຖານຄົມມະນາຄົມປອດໄພ, ເສົາຄ້ຳທີສອງ ພາຫະນະປອດໄພ, ເສົາຄ້ຳທີສາມ ຜູ້ຊົມໃຊ້ລົດ ຊົມໃຊ້ຖະໜົນປອດໄພ, ເສົາຄ້ຳທີສີ່ ແມ່ນກິດຈະກຳຄຸ້ມຄອງຄວາມປອດໄພທາງຫຼວງ ກໍຄືການໂຄສະນາເຜີຍແຜ່ ປູກຈິດສຳນຶກ ການປະຕິບັດກົດໝາຍ ແລະ ອື່ນໆ, ຊຶ່ງແມ່ນກິດຈະກຳທີ່ພວກເຮົາຈັດໃນມື້ນີ້ ແລະ ເສົາຄ້ຳທີຫ້າ ແມ່ນການກອບກູ້ຊີວິດຫຼັງການເກີດອຸບັດຕິເຫດ.